ວັດຫຼັກສີ່ພູສາແກ້ວ ບ້ານໂພນສະອາດ ເມືອງທ່າແຂກ ແຂວງຄຳມ່ວນ ກະໄດ້ນຳພາພະສົງສາມະເນນໄດ້ຈັດເນາະ ກະຖືວ່າຊິມາຮອດຈອດເຖິງແລ້ວເດີ ສຳລັບບຸນເຂົ້າພັນສາ. ອັນນີ້ກະໄດ້ອອກແຮງງານປະດັບປະດາວັດວາອາຮາມໃຫ້ງາມ. ວັນທີ 26 ເປັນມື້ຕັ້ງບຸນເຂົ້າພັນສາ ຂຶ້ນ 15 ຄ່ຳ ເດືອນ 8 ລາວ 2018. ວັນທີ 27 ເປັນມື້ຕັກບາດຢາດນ້ຳ ຂຶ້ນ 15 ຄ່ຳເນາະ ຂະນ້ອຍເນາະ. ແລະ ມື້ວັນທີ 27 ນັ້ນ ຕອນແລງກໍມີການວຽນທຽນ ຫຼືວ່າການເດີນຈົງກົມ ແລະ ສະມາທິ. ຕອນແລງກໍມີການຟັງທຳມະເທດສະໜາຂອງພະສົງສາມະເນນ ເພິ່ນກະກຽມໄວ້ແລ້ວ. ແຕ່ສຳລັບມື້ຕັ້ງທຳອິດກໍຍັງມີການເທດສະໜາໃຫ້ພໍ່ອອກແມ່ອອກ ຜູ້ໃດທີ່ມາຢາກທຳບຸນຮ່ວມສາດ ໄດ້ຕັກບາດຮ່ວມກັນ ກໍຂໍເຊີນຈະເລີນພອນເດີ ອອກຕົນຍາດໂຍມສາທຸຊົນທັງຫຼາຍ. ຜູ້ທີ່ມີຈິດໃຈໃສເຫຼື້ອມສັດທາໃນພະພຸດທະສາສະໜາ ໃນພະທຳ ໃນພະສົງ ຫຼືວ່າພໍ່ອອກແມ່ອອກຢາກບວດເປັນແມ່ຂາວມາຈຳສິນເນາະ ຂະນ້ອຍເນາະ ກໍຂໍເຊີນຈະເລີນພອນອ້າຍຈົວອ້າຍແໜ້ນເນາະ ຂະນ້ອຍເນາະ. ທາງພະສົງສາມະເນນເພິ່ນກະໄດ້ອອກແຮງງານເນາະ ໄດ້ອອກແຮງງານເພື່ອປະດັບປະດາວັດວາອາຮາມ ເພື່ອກະກຽມບຸນເຂົ້າພັນສາເນາະ ຂະນ້ອຍເນາະ. ຖ້າຜູ້ໃດມີຈິດໃຈໃສເຫຼື້ອມສັດທາໃນພະພຸດທະສາສະໜາ ກໍຂໍເຊີນຈະເລີນພອນເດີ ທັງບ້ານນອກບ້ານໃນ ຢູ່ໄກຢູ່ໄກ ທັງບ້ານເໜືອບ້ານໃຕ້ ບ້ານເມືອງອື່ນກໍແລ້ວແຕ່ເນາະ ພີ່ນ້ອງເນາະ. ບໍ່ເປັນຫຍັງເນາະ ມາທຳບຸນຮ່ວມສາດ ໄດ້ຕັກບາດຮ່ວມກັນ ທັງພະສົງສາມະເນນຍິນດີຕ້ອນຮັບໃຫ້ທານ ທີ່ວັດຫຼັກສີ່ ວັດພູສາແກ້ວເນາະ ຂະນ້ອຍເນາະ ບ້ານໂພນສະອາດ ເມືອງທ່າແຂກ. ຂໍເຊີນຈະເລີນພອນເດີ ອອກຕົນຍາດໂຍມ ຖ້າໄດ້ຍິນແລ້ວກໍຂໍເຊີນ ຖ້າໄດ້ຍິນສຽງເວົ້າສຽງວ່າຂອງຂະນ້ອຍນີ້ ກໍຂໍເຊີນຈະເລີນພອນ ທັງພະສົງສາມະເນນກໍຈົດຈໍ່ລໍຖ້າໄດ້ເຮັດວຽກເຮັດງານ ເຮັດການເພື່ອກະກຽມປະດັບປະດາ ບໍ່ຮູ້ໃຫ້ຖາມ ບໍ່ງາມໃຫ້ແຕ່ງ. ວັດຈະດີເພາະມີຫຼັກຖານ ເພາະບ້ານຊ່ວຍ, ບ້ານຈະຊ່ວຍເພາະມີວັດດັດນິໄສ, ບ້ານກັບວັດຜັດຄຳຊ່ວຍອຳນວຍໃສ, ຖ້າບ້ານວັດຂັດກັນກໍມາໄຫຼທັງສອງທາງ.